ສະບາຍດີຈ້າພີ່ນ້ອງ ສະບາຍດີທຸກຜູ້ທຸກຄົນ ກໍສະຫວັດດີຕອນສາຍໆ ພີ່ນ້ອງ. ເຂົ້າປ່າອີກແລ້ວ ເຫັດອອກບໍ່ອອກ ຊ່າງມັນ ເຂົ້າປ່າອີກແລ້ວຈ້າ. ເພື່ອດວງດີພໍ້ເຫັດພີ່ນ້ອງ ເລາະເບິ່ງເພື່ອຄົນດີຜູ້ເຫັດກໍໄດ້ຄອນເທັນເນາະ. ແຕ່ວ່າຕອນນີ້ພໍ້ເຫັດລະດອກໜຶ່ງ ໄດ້ເຫັດໄຂ່ເນົ່າດອກໜຶ່ງ. ຊິມາເລາະເບິ່ງເຫັດພີ່ນ້ອງ ເຫັດນະບໍ່ໄດ້ອອກ ບໍ່ໄດ້ເຂົ້າ ບໍ່ໄດ້ເຫັດດອກ ເຮົາຕ້ອງມາຈອບເບິ່ງ ເພື່ອເຮົາເປັນຄົນດວງດີຄົນແລກເດ້. ມາຖ່າຍຄລິບເລາະປ່າຜູ້ດຽວອີກແລ້ວພີ່ນ້ອງ ດູຊຸດດ້ວຍຈ້າ ຊິໝານບໍ່ໝານກໍເບິ່ງຊຸດນີ້ແຫຼະຈ້າ. ເຫັດທາງບ້ານອຳມາລາມັນອອກ ທາງພີ້ບໍ່ທັນໄດ້ອອກ ມັນກໍໄດ້ເຫັດປວກເຫັດປຽກຂຶ້ນຢູ່. ໂອ້ຍ ເຮົາກໍບໍ່ໄດ້ເນາະ. ເຫັດງາມ ເຫັດງາມແຮງ ປ້າ ເຮີ້ຍ ດີກວ່າບໍ່ມາເລາະພີ່ນ້ອງ. ພໍ້ເຫັດ ພໍ້ເຫັດຈ້າ ພໍ້ເຫັດງາມແຮງ ພໍ້ເຫັດແລ້ວຈ້າພີ່ນ້ອງ ດີກວ່າບໍ່ມາເລາະ. ວ້າຍ ຫາເຫັດຜູ້ດຽວ ນີ້ງາມອີ່ຫຼີ ງາມອີ່ຫຼີພີ່ນ້ອງ. ປ້າ ໝານເຫັດ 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 ມັນໄດ້ດອກງາມ ງາມ ເຫັດອີ່ຫຍັງຄືມາດອກງາມແທ້ພີ່ນ້ອງ. ປ້າ ເຫັດປີສາງຄືມາດອກງາມກະດອກກະເດຍແທ້ນີ້ນະ ເບິ່ງນີ້. ວ້າຍ ພີ່ນ້ອງ ຜູ້ ຜູ້ຂາວເຕັມ ຜູ້ ຜູ້ຂາວເຕັມ. ພໍ້ເຫັດແລ້ວ ພໍ້ເຫັດແລ້ວ ພໍ້ເຫັດແລ້ວພີ່ນ້ອງ ດີກວ່າບໍ່ມາເລາະ. ທີ່ຈິງບໍ່ໄດ້ຮູ້ວ່າເຫັດປວກອອກນະພີ່ນ້ອງ ມາສ່ຽງດວງມາເລາະເອົາ. ໝານຈ້າພີ່ນ້ອງ ໝານມື້ນີ້ ບົ້ງກິນ. ປ້າ ອີ່ຫຍັງກິນຕີນເບິດພີ່ນ້ອງເອີຍ. ຈັກອີ່ຫຍັງກິນຕີນມັນ. ນີ້ ພໍ້ເຫັດງາມໆ. ດິນກໍແຂງ. ນີ້ ພໍ້ເຫັດງາມໆ ພີ່ນ້ອງ ເກັບເຫັດ ເກັບເຫັດ. ມາພີ່ນ້ອງ ມາເກັບເຫັດນຳພັນລາພີ່ນ້ອງ. ອີ່ຫຍັງກັດ ມັນກັດໝຸ່ນ. ນີ້ ຈັກອີ່ຫຍັງກັດມັນພີ່ນ້ອງ ຕີນມັນນຳໝຸ່ນເບິດ. ນີ້ ມາເດີພີ່ນ້ອງ ມາຫາເຫັດປວກນຳກັນຈ້າ ໄປເກັບເຫັດປວກແລ້ວຈ້າ ດີກວ່າມາເລາະ. ແປກ ຕົວຕີນມັນຄືເປື່ອຍ ຕີນມັນເປື່ອຍພີ່ນ້ອງ ແບບວ່າຕີນມັນເປື່ອຍຫັ້ນນະ ແບບ ຕີນມັນເປື່ອຍ. ຕີນມັນເປື່ອຍເຫັດນະພີ່ນ້ອງ. ດອກໃຫຍ່ໆ. ນີ້ດອກໃຫຍ່ໆເລີຍພີ່ນ້ອງ. ວກພົນທຳ ຕີນເປັນແບບ ຕີນເປື່ອຍໆນະ ດອກມັນເປື່ອຍ ຍັງຂາວງາມຢູ່ເນາະ. ເຫັດ ບໍ່ໄດ້ຮູ້ໄດ້ວ່າເຫັດອອກນະພີ່ນ້ອງ ແຕ່ວ່າຢາກມາເລາະປ່າຫັ້ນນະ ເຮົາກໍຕ້ອງ ໝູ່ກໍໄປຫາທາງພຸ້ນເນາະ ພວກເກສີກໍໄປຫາ ເຮົາກໍເລາະ ເຮົາກໍມາຫາຂອງເຮົາ ເພື່ອໝານຫັ້ນນະ ພໍດີມັນຜັດໝານ ແຕ່ໝູ່ເກັບໝູ່ໜຶ່ງກໍມີແຮງແລ້ວພີ່ນ້ອງເອີຍ. ເກັບໝູ່ໜຶ່ງກໍມີແຮງແລ້ວ ພໍແກ່ ເກັບໝູ່ໜຶ່ງກໍມີແຮງແລ້ວຈ້າ ນີ້ຈ້າ. ນີ້ພີ່ນ້ອງ ເຕັມກະຕ່າດ້ວຍ ໄປຫາເບິ່ງໝູ່ເພີ່ມກ່ອນເດີ. ໝູ່ແລກແຫກໝານພີ່ນ້ອງ ກໍມີກຳລັງໃຈໄປຕໍ່ຕົວະ ນີ້ມີແຕ່ດອກງາມໆ ເບິ່ງໃນເຫັດນະ ມີກຳລັງໃຈໄປຫາຕໍ່ຈ້າ ບໍ່ນຶກວ່າຊິໝານ. ນາງຄິດວ່າ ໂອ້ຍ ຢາກໄປເລາະຫາເບິ່ງເຫັດກ່ອນເດ້ ເຫັດອອກບໍ່ເດ້ ເພື່ອເຮົາດວງດີພໍ້ກ່ອນໝູ່ ໄດ້ແລ້ວຈ້າ ພໍແກງນາງຈ້າ ມັນໝານຈ້າພີ່ນ້ອງ. ເອົາໄປຫາເລາະຕໍ່ເພື່ອໝານອີກ ຊິເບິດພີ່ນ້ອງເອີຍ ລືມເບິ່ງວ່າແບັດສຳລອງນາງບໍ່ໄດ້ຊາດໄວ້ມື້ຄືນນີ້ ເບິດເຫຼືອ 30% ອີກແປັບດຽວເອງເດ້ນີ້ ຕາຍແຫຼະ ມັນນີ້ແບັດເບິດໄວເດ້ພີ່ນ້ອງ. ແຕ່ກະຊ່າງເຮົາໄດ້ເຫັດລະໝູ່ໜຶ່ງພີ່ນ້ອງເນາະ ເລາະປ່າຫາເຫັດ. ແລ້ວຈ້າພີ່ນ້ອງຈ້າ ພໍ້ອີກແລ້ວຈ້າ ນີ້ຈ້າ ຫາກະພົ້ນພີ່ນ້ອງ ມັນຄືອອກໜ້ອຍແທ້ວະ ຫາກະຈຸ່ມ ອອກຈຸ່ມດຽວ ເພຍເບິ່ງແລ້ວກໍບໍ່ເຫັນ ຫາເບິ່ງລອບໂພນແລ້ວກໍບໍ່ເຫັນພີ່ນ້ອງ ເບິ່ງລອບໂພນແລ້ວກໍບໍ່ເຫັນ ໂອ້ຍເນາະ. ອອກໜ້ອຍດຽວພີ່ນ້ອງຈ້າ ພໍ້ໝູ່ທີສອງ. ນີ້ຈ້າ ກຳລັງຈຸ່ມ. ນີ້ ກຳລັງຊິອອກພີ່ນ້ອງ ມື້ອື່ນຈະຊິອອກຫຼາຍບໍ່ຈັກ. ໄດ້ກຳໜຶ່ງ ໄດ້ກຳໜຶ່ງຈ້າ ຈະມາອື່ນມັນອອກອີກຕື່ມ. ເຫຼືອ 13% ແລ້ວພີ່ນ້ອງຈ້າ ຂ້ອຍກໍໄດ້ລືມເບິ່ງແບັດສຳລອງບໍ່ໄດ້ຊາດໄວ້ມື້ຄືນ ມັນຊິເບິດໄວປານນີ້. ເມືອກ່ອນຈະໄດ້ເຮັດເປັນກະຕ່າ ກະຕ່ານ້ອຍຂ້ອຍ ຊິໄປຊາດແບັດລອບບ່າຍ ຊິໄປຫາທາງບ້ານເຈົ້າປູ ທາງສົ່ງ ທາງແຄມຂອງພີ່ນ້ອງ. ເຫັດຕາບເນົ່າ. ມາເລາະຫາເຫັດກະມ່ວນຢ່າງໜຶ່ງເດ້ພີ່ນ້ອງ. ໄປຫາເລາະທາງບ້ານເຈົ້າປູບໍ່ມື້ແລງ ວ່າຊິເລາະທາງໃດດີວະ. ໄປຫາຊາດແບັດກ່ອນພີ່ນ້ອງ ໄດ້ເຫັດດີກວ່າບໍ່ມາ. ເຊັງເດ້ ແບັດລືມ ແບັດພໍລາມັນເຫຼືອບໍ່ກີ່ເປີເຊັນດຽວນີ້ ໂທລະສັບພໍລາໃຊ້ມາ 5-6 ປີແລ້ວພີ່ນ້ອງ ໃຊ້ເຄື່ອງດຽວມັນໝູນວຽນຕະຫຼອດ ແບບ ຄືຖ່າຍ ເຮົາໃຊ້ງານມັນຕະຫຼອດເວລາ ຕັດຕໍ່ຖ່າຍ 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 ແລ້ວແບບ ດຽວນີ້ແບັດມັນກໍໜ້ອຍຢູ່ເດ້ເນາະ ຕັ້ງແຕ່ 14 ອອກເນາະພີ່ນ້ອງ ຕອນນີ້ກໍຈະ 17 18 ຊິອອກເລີຍ ໃຊ້ດົນເລີຍ ກໍຊິແບັດເບິດໄວແດ່ ແບັດມັນບໍ່ໄດ້ເຕັມ. ປົກກະຕິນາງກໍຊິສຽບໄອ້ສາຍໄອ້ອັນນັ້ນຕະຫຼອດເດ້ ສາຍຊາດແບັດຕະຫຼອດ ແຕ່ວ່າລືມສັງເກດວ່າແບັດສຳລອງ ແບັດສຳລອງເບິດ. ໂອ້ ເຊັງເດ້ ອຸດສ່າມາຫາເຫັດ ກຳລັງມ່ວນ ກຳລັງໄດ້ເຫັດ ຍັງໝຸນຍຸກໆຢູ່ພີ່ນ້ອງເອີຍ ຫາຄືເກົ່າ. ເຫຼືອແບັດ 13%. ເມື່ອຊາດແບັດກັບພີ່ນ້ອງ ໄດ້ເຫັດເຕັມກະຕ່າ. ໝູນປ່າຜູ້ດຽວດາ. ພີ່ນ້ອງເອີຍ ເສຍດາຍ ແບັດເບິດ ແບັດເບິດ ກໍເລີຍຖ່າຍໄດ້ບໍ່ຄັກພີ່ນ້ອງ. ນີ້ມາຮອດເຮືອນແລ້ວ ມາຊາດແບັດແລ້ວ ຈັກຊິໄປຫາໃໝ່ຈ້າພີ່ນ້ອງ. ຊິຝາກບັນຍາກາດໄວ້ສ່ຳນີ້ ຄລິບນີ້ກໍບໍ່ຍາວດອກພີ່ນ້ອງນີ້. ຈິງໆ ເຫັດນະພໍ້ສາມໝູ່ເດ້ພີ່ນ້ອງ ບໍ່ໄດ້ພໍ້ໝູ່ດຽວ. ກ່ອນອອກມາແບັດເບິດນະກໍພໍ້ໝູ່ໜຶ່ງ. ດຽວຈັ່ງຊິໄປເລາະຫາໃໝ່ ຍັງບໍ່ທັນໂພສໃຫ້ຜູ້ໃດເຫັນດອກພີ່ນ້ອງ ຜູ້ໃດບໍ່ໄດ້ຮູ້ວ່າເຫັດປວກອອກນາງຮູ້ຜູ້ດຽວ. ຈະຫາຊິໄປຫາຢູ່ແຖວນານາງ. ຊິຝາກບັນຍາກາດໄວ້ສ່ຳນີ້ກ່ອນເດີພີ່ນ້ອງຈ້າ. ສະຫວັດດີເດີ.